ເວົ້າແລ້ວເຍີ້ນໆໄປເລື້ອຍໆຫັ້ນນະ. ໂອ້ ແບບເຍີ້ນໄປ ຄືເລື່ອນອອກໄປເລື້ອຍໆ. ແມ່ນ. ບໍ່ມາຈັກເທື່ອ. ແມ່ນໆ. ອ້າວ ຈາກທີ່ນັດໄວ້ວ່າ ເດືອນນັ້ນເດີຊິມາ. ແມ່ນ. ພໍຮອດມື້ແລ້ວກໍເລື່ອນອອກໄປອີກ. ແມ່ນໆ. ຊ່າງເປັນ ແບບນີ້ກໍມີ. ເອົາແຫຼະ ຄືວ່າຈົນແບບວ່າ ຈົນເຂົາແບບວ່າຊື້ງົວຊື້ຫຍັງມາໃຫ້ເດຊະເນາະ. ແມ່ນໆ ເຂົາຊື້ໃຫ້ແລ້ວກະ ບັດນີ້ແລ້ວກະເລີກລາກັນໄປອີກ ບັດນີ້ ເພາະວ່າມັນເຍີ້ນຍາວໂພດຫັ້ນນະ ແບບ ມື້ນັ້ນແລ້ວມື້ນີ້ ມື້ນີ້ແລ້ວມື້ນັ້ນຫັ້ນນະ. ແລະສາເຫດຫຼັກໆ ແລະເປັນຫຍັງ ເພິ່ນເວົ້າຢູ່ບໍ່ວ່າ ຄືແບບວ່າເລື່ອນໄປຕະຫຼອດແທ້ ເພິ່ນເວົ້າໃຫ້ຟັງຢູ່ບໍ່? ແບບເພິ່ນເວົ້າວ່າຍັງເກັບເງິນ ຫຼືວ່າເຮັດນັ້ນເຮັດນີ້ ຍັງຄາວຽກເພິ່ນນີ້ນະ ແບບເພິ່ນບໍ່ວ່າງແບບນັ້ນນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມເດີພີ່ນ້ອງເດີເນາະ. ມື້ນີ້ສະບັດຮ້ອນກະດອກກະເດຍແທ້ເນາະ ທັງຮ້ອນທັງແດດພີ່ນ້ອງເອີຍເນາະ. ອາຍແດດມາເປັນວິນໆມາເລີຍຕອນນີ້ກໍດີ. ປາດໂທ້ ສົງການນີ້ບໍ່ຢາກໃຫ້ເວົ້າເລີຍ ບັນຍາກາດແບບນີ້ ມັນຕ້ອງໄປຫາ ຄັນວ່າພວກທີ່ໄປຫຼິ້ນສົງການນີ້ ຕ້ອງໄປຫຼິ້ນທີ່ບ່ອນທີ່ມີແຫຼ່ງນ້ຳເທົ່ານັ້ນພີ່ນ້ອງເອີຍ ຈັ່ງຊິຢູ່ໄດ້ເນາະ ແບບແຊ່ນ້ຳໄປນຳຫັ້ນນະ. ຖ້າໄປຫຼິ້ນເລາະໄປນຳບ້ານຄູ່ບ້ານຄົນ ໂອ້ ເຫຍົາແດດເນາະ. ແຕ່ກໍວ່າເພື່ອນສົງການກະຈັກຊິໄດ້ໄປຫຼິ້ນທາງໃດດອກເຮົາ ປີນີ້ກໍດີເນາະ ຍັງບໍ່ເວົ້າເຖິງພີ່ນ້ອງເອີຍ ຢ້ານບໍ່ໄດ້ໄປຫຼາຍກວ່າແຫຼະ. ຄັນໄປກໍໜ້າຊິໄປແບບທຳບຸນສົງພະສົງເຈົ້າແຄ່ນັ້ນແຫຼະເນາະ. ກໍບໍ່ຫຼາຍຢ່າງຫ່າງພີ່ນ້ອງເອີຍ ມື້ນີ້ກໍຊິພາພີ່ພານ້ອງເຂົ້າມາຫາທາງຜູ້ສາວໂສດເພິ່ນອີກເທື່ອໜຶ່ງເນາະ. ຫຼາຍຄູ່ຫຼາຍຄົນກໍໜ້າຈະຄຸ້ນຫູຄຸ້ນຕາ ແລະກໍໜ້າຈະເຄີຍເຫັນນ້ອງເພິ່ນເນາະ. ມາມື້ນີ້ນ້ອງເພິ່ນຊິກັບມາເປີດໃຈອີກເນາະ ກັບມາເປີດໃຈອີກຄັ້ງໜຶ່ງ. ອະດີດທີ່ຜ່ານມາກໍແບບວ່າເຄີຍເປີດໃຈ ແຕ່ກໍຄິດວ່າຊິລົງເອີຍ ແລ້ວກໍຕົກລົງປົງໃຈກັບໜຸ່ມໃຫຍ່ໜຸ່ມນອກຫັ້ນແຫຼະເນາະ. ແຕ່ກໍມັນບໍ່ເປັນຄືທີ່ຄິດໄວ້ພີ່ນ້ອງເອີຍເນາະ. ເຮົາກໍບໍ່ຮູ້ຕົ້ນປາຍສາເຫດນັ້ນກໍດີ ດຽວຈັ່ງໄປຟັງຈາກປາກຂອງນ້ອງເພິ່ນເອງເນາະ ວ່າເລື່ອງລາວມັນເປັນມາຈັ່ງໃດ ຈັ່ງວ່າໄດ້ລົ້ມເລີກ ແລ້ວກໍໄດ້ເລີກລາກັນໄປຫັ້ນນະເນາະ. ຝາກເປັນກຳລັງໃຈໃຫ້ນ້ອງເພິ່ນ ແລ້ວກໍບ່າວລາວພາເພີນນຳເດີພີ່ນ້ອງເດີເນາະ. ສ່ວນວ່າຂໍ້ມູນການຕິດຕໍ່ນ້ອງເພິ່ນຍັງບໍ່ຮູ້ເດີ ດຽວຈັ່ງໄປຖາມນ້ອງເພິ່ນວ່າເພິ່ນມີໂທລະສັບຢູ່ບໍ່ຕອນນີ້. ຫ່າງຫາຍໄປດົນພໍສົມຄວນ ໃນໃຈເຮົາກໍຄິດວ່າສົມຮັກສົມຫວັງກັບໜຸ່ມໃຫຍ່ເພິ່ນແລ້ວເນາະ ໜຸ່ມໃຫຍ່ເມືອງນອກຫັ້ນແຫຼະເນາະ. ໜ້າຊິເປັນໜຸ່ມໄທບໍ່ ຫຼືວ່າຈັ່ງໃດ ອັນນີ້ກໍດີເນາະ. ໄປພີ່ນ້ອງເອີຍ ບໍ່ຫຼາຍຢ່າງເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງຜູ້ສາວໂສດເຮົາກໍດີ ຫຼາຍຄູ່ຫຼາຍຄົນກໍໜ້າຈະຄຸ້ນຫູຄຸ້ນຕານ້ອງເພິ່ນຢູ່ດອກເນາະ. ສະບາຍດີນ້ອງ. ໂດຍ ສະບາຍດີ. ເປັນໃດ ສະບາຍດີຢູ່ບໍ່? ກະສະບາຍ. ບໍ່ໄດ້ພໍ້ກັນດົນ ຫາຍໄປໃສມານ້ອງຫຼ້າ? ໄປເຮັດວຽກ. ໄປເຮັດວຽກ? ໂດຍ. ໄປເຮັດວຽກຄືໄປທຳງານຫັ້ນແຫຼະພີ່ນ້ອງເອີຍ. ກໍຄິດວ່ານ້ອງເພິ່ນນີ້ສົມຮັກສົມຫວັງແລ້ວ ໄປມີຄອບຄົວແລ້ວຍັງເນາະ. ໄປເຮັດວຽກຢູ່ໃສນ້ອງ? ເຮັດວຽກຢູ່ວຽງ. ໄປຮອດວຽງແລ້ວ? ໂດຍ. ໄປຢູ່ຈັກເດືອນອັນນະ? ປະມານ 2 ເດືອນ ຫຼື 3 ເດືອນນີ້ແຫຼະ. ອໍ ໄປກັບແມ່ບໍ່? ແມ່ນ. ໄປເຮັດວຽກອີ່ຫຍັງນ້ອງ? ວຽກກໍ່ສ້າງ. ປາດໂທ້ ງານກໍ່ສ້າງພຸ້ນພີ່ນ້ອງເອີຍ. ແມ່ນ. ວຽກນ້ອງໄປເຮັດກໍຄືມາງານຫີນແທ້ຫັ້ນນະ. ໂດຍ. ບໍ່ເມື່ອຍບໍ່ໜັກບໍ່ໄປເຮັດວຽກນະ? ກະໜັກ ກໍຕ້ອງອົດທົນນະ. ເພາະວ່າຢາກໄດ້ເງິນເພິ່ນເນາະ. ໂດຍ. ອັນນີ້ຫຼາຍຄູ່ຫຼາຍຄົນກໍໜ້າຊິຈຳນ້ອງໄດ້ ຫຼາຍໆຄົນກໍຊິຈຳບໍ່ໄດ້ເດີພີ່ນ້ອງເດີ. ເພາະ FC ຄົນໃໝ່ບ່າວລາວນີ້ກໍໜ້າຊິບໍ່ຄຸ້ນຫູຄຸ້ນຕາ ແລະກໍຊິບໍ່ຮູ້ຈັກນ້ອງເພິ່ນເນາະ. ນ້ອງຊື່ວ່າຈັ່ງໃດ? ຊື່ແກ້ວ ນ້ອງແກ້ວ. ນ້ອງແກ້ວເນາະ. ໂດຍ. ປັດຈຸບັນອາຍຸຈັກປີນ້ອງແກ້ວ? ອາຍຸ 18 ປີ. 18 ປີ ພີ່ນ້ອງເອີຍ. ໂດຍ. ທີ່ຜ່ານມານ້ອງເພິ່ນກໍເຄີຍແບບ ອະດີດນະ ເວົ້າພື້ນອະດີດຊະ ທີ່ຜ່ານມາກໍແບບວ່າເຄີຍເປີດໃຈ ແລ້ວກໍມີແບບວ່າໜຸ່ມໆນີ້ທັກເຂົ້າມາຈີບ ແລ້ວກໍມາລົມ ໃຫ້ຄວາມສົນໃຈກໍຫຼາຍຢູ່ພີ່ນ້ອງເອີຍ. ແລ້ວກໍມີແບບວ່າຄົນເຖິງຂັ້ນວ່າຊິມາໝັ້ນມາໝາຍກໍມີ. ມັນເປັນແນວໃດນ້ອງຫຼ້າ ເລົ່າໃຫ້ບ່າວລາວຟັງແດ່ບໍ່ ຫຼືວ່າ FC ເພິ່ນໄດ້ພິຈາລະນານຳ ແລ້ວກໍໄດ້ຟັງນຳຫັ້ນນະ? ແບບ ອັນແບບຊິມາແລ້ວແຫຼະ ເວົ້າແລ້ວເຍີ້ນໆໄປເລື້ອຍໆຫັ້ນນະ. ໂອ້ ແບບເຍີ້ນໄປ ຄືເລື່ອນອອກໄປເລື້ອຍໆ. ແມ່ນ. ບໍ່ມາຈັກເທື່ອ. ແມ່ນໆ. ອ້າວ ຈາກທີ່ນັດໄວ້ວ່າ ເດືອນນັ້ນເດີຊິມາ. ແມ່ນ. ພໍຮອດມື້ແລ້ວກໍເລື່ອນອອກໄປອີກ. ແມ່ນໆ. ຊ່າງເປັນ ແບບນີ້ກໍມີ. ເອົາແຫຼະ ຄືວ່າຈົນແບບວ່າ ຈົນເຂົາແບບວ່າຊື້ງົວຊື້ຫຍັງມາໃຫ້ເດຊະເນາະ. ແມ່ນໆ ເຂົາຊື້ໃຫ້ແລ້ວ ແລ້ວກະບັດນີ້ແລ້ວກະເລີກລາກັນໄປອີກບັດນີ້ ເພາະວ່າມັນເຍີ້ນຍາວໂພດຫັ້ນນະ ແບບ ມື້ນັ້ນແລ້ວມື້ນີ້ ມື້ນີ້ແລ້ວມື້ນັ້ນຫັ້ນນະ. ແລະສາເຫດຫຼັກໆ ແລະເປັນຫຍັງ ເພິ່ນເວົ້າຢູ່ບໍ່ວ່າ ຄືແບບເລື່ອນໄປຕະຫຼອດແທ້ ເພິ່ນເວົ້າໃຫ້ຟັງຢູ່ບໍ່? ແບບເພິ່ນເວົ້າວ່າຍັງເກັບເງິນ ຫຼືວ່າເຮັດນັ້ນເຮັດນີ້ ຍັງຄາວຽກເພິ່ນນີ້ນະ ແບບເພິ່ນບໍ່ວ່າງແບບນັ້ນນະ. ໂດຍໆ ຍັງບໍ່ສະດວກເນາະ. ແມ່ນ. ມັນກໍມີເຫດຜົນແບບວ່າແລ້ວແຕ່ ແມ່ນ ເພິ່ນຊິອ້າງກັນໄປວ່າຊັ້ນຊະ. ແມ່ນ. ບາງທີກໍວ່າ ຍັງຫາເງິນບໍ່ທ່ວງບໍ່ທັນ. ແມ່ນ. ບາງທີກໍວຽກຍັງບໍ່ແລ້ວ ກໍເລື່ອນອອກໄປອີກ. ແຕ່ທາງນ້ອງບໍ່ໄດ້ຂັດຂ້ອງຫຍັງເນາະ? ບໍ່ໄດ້ຂັດເລີຍ ແບບມັນຝ່າຍເພິ່ນພຸ້ນ. ເປັນນຳຝ່າຍເພິ່ນພຸ້ນຂັດຂ້ອງຢູ່. ມີແຕ່ຝ່າຍເພິ່ນຜູ້ດຽວ. ແມ່ນ. ອໍ ບາດນີ້ແຫຼະ ເປັນແນວໃດຊະຈັ່ງໄດ້ເລີກຄຸຍກັນເນາະ? ໃຜເລີກຕິດຕໍ່ໃຜກ່ອນ? ເບິດທັງສອງຝ່າຍ. ອໍ ຄືເວົ້າກັນເຂົ້າໃຈແມ່ນບໍ່? ແມ່ນ. ອໍ ຕ່າງຄົນຕ່າງເຂົ້າໃຈກັນ. ແມ່ນໆ. ຕ່າງຄົນຕ່າງແບບວ່າ ເຈົ້າກໍຫາຜູ້ໃໝ່ຊະ ຂ້ອຍກໍມີຜູ້ໃໝ່ແນວນີ້ບໍ່ ຫຼືວ່າຈັ່ງໃດ? ແມ່ນ ເພາະວ່າແບບຕິດຕໍ່ກໍຕິດຕໍ່ຍາກ ມັນຕິດຕໍ່ບໍ່ໄດ້ ແບບໂທຫາກໍໂທຫາຍາກຫັ້ນນະ. ອໍ ເພິ່ນຫຼິ້ນຫຼາຍເຟສບໍ່? ໜ້າຊິແມ່ນນະ ກໍບໍ່ຮູ້ນຳກັນ. ຫຼືວ່າເພິ່ນລົມຫຼາຍຄົນ? ບໍ່ຮູ້ ໜ້າຊິແມ່ນນະ ເພາະວ່າໂທຫາບາງເທື່ອຕິດຫາບໍ່ຮັບ ບາງທີກໍບໍ່ຕິດ. ໂດຍ ເຈົ້າວ່າລ້ຽງຜູ້ສາວໄວ້ຫຼາຍຄົນບໍ່ຈັກ. ໜ້າຊິແມ່ນນະ. ຍັງບໍ່ຮູ້ນຳເພິ່ນ. ແລ້ວກໍຫາເງິນບໍ່ທ່ວງບໍ່ທັນ ມັນເປັນແນວນັ້ນກໍມີວ່າຈັກ ພີ່ນ້ອງເອີຍເນາະ. ອັນນີ້ເຮົາກໍເດົາໄປຄ່າວໆເນາະ ພໍໄດ້ຍິນ ເຮົາກໍໄດ້ຍິນມາຄ່າວໆຢູ່ເນາະ ແຕ່ກໍບໍ່ຊັດເຈນຫັ້ນນະ. ແຕ່ນ້ອງກໍເຄີຍເຫັນໜ້າເຫັນຕາບໍ່? ກໍເຄີຍເຫັນແຕ່ໃນກ້ອງນະ. ໃນກ້ອງເນາະ. ໂດຍ. ເປັນແນວໃດ ເພິ່ນອາຍຸປະມານຈັກປີນ້ອງຫຼ້າ? ໜ້າຊິຈະໄດ້ປະມານ 70 ບໍ່? ປະມານ 70 ພຸ້ນ. ບໍ່ຮອດຕິບໍ? ປະມານ 60 ຮອດຢູ່ບໍ່ ຄິດວ່າ? ອັນ 52 ປະມານນີ້ ເຮົາບໍ່ຈື່ຄືກັນນະ. ແບບດົນເຕີບແລ້ວນະ. ໂດຍ ທາງນ້ອງກໍບໍ່ໄດ້ຂໍເບິ່ງຮູບເບິ່ງຫຍັງ ເພິ່ນບໍ່ໄດ້ສົ່ງມາໃຫ້ເບິ່ງບໍ່? ບໍ່ ເພິ່ນບໍ່ໄດ້ສົ່ງມາໃຫ້ ເພິ່ນວ່າເພິ່ນບໍ່ໄດ້ຖ່າຍຮູບ. ໂດຍ ມີແຕ່ຄຸຍກັນແລ້ວກໍເປີດກ້ອງທຳມະດາ. ແມ່ນ. ອໍ ຈຸດໜັກມີແຕ່ຝ່າຍນີ້ແຫຼະເປີດ ຈຸດໜັກ. ໂອ້ ມີແຕ່ນ້ອງເປີດ. ແມ່ນ. ເພິ່ນເປັນຄົນລາວຫຼືຄົນໄທນ້ອງຫຼ້າ? ຄົນໄທ. ໂອ້ ຄົນໄທແຕ່ວ່າຢູ່ຕ່າງປະເທດເນາະ. ໂດຍ. ຮູ້ຢູ່ບໍ່ເພິ່ນຢູ່ປະເທດໃດ? ອັນນີ້ເພິ່ນວ່າຢູ່ສະຫະລັດນະ. ໂອ້ ເພິ່ນທຳງານຢູ່ສະຫະລັດເນາະ. ແມ່ນ. ກໍບໍ່ເປັນຫຍັງເນາະ. ໂດຍ. ຖືວ່າເຮົາກໍມີບຸນວາສະນາຕໍ່ກັນສ່ຳນັ້ນ. ແມ່ນ. ຫັ້ນນະ ແມ່ນ ບໍ່ແມ່ນເລື່ອງບັງເອີນພີ່ນ້ອງເອີຍ ທີ່ຄົນເຮົາຊິມາຮູ້ຈັກກັນຫັ້ນນະ ມັນຕ້ອງເຄີຍທຳບຸນຮ່ວມກັນມາ ແລ້ວກໍມີວາສະໜາຕໍ່ກັນ ແຕ່ວ່າມັນແບບວ່າ ວາສະໜາກໍມັນຢູ່ໄກກັນເກີນຫັ້ນນະ. ແຕ່ຈິງກໍບໍ່ໄດ້ໄກ ລາວກັບໄທ ມັນກໍແບບວ່າຊາຍແດນຕິດກັນ ຫຼືວ່າແຜ່ນດິນຕິດກັນ ແຕ່ວ່າເພິ່ນແຍກອອກໄປຫັ້ນນະ ໄປຢູ່ໄກອີກພຸ້ນ ໄປຢູ່ເມກາພຸ້ນບາດນີ້ ແຕ່ກໍໄດ້ຮູ້ຈັກກັນ ໄດ້ເຫັນກັນແຕ່ທາງສື່ໂຊຊຽວເນາະ ທາງໂທລະສັບຊື່ໆ ແມ່ນບໍ່? ແມ່ນ. ມີແຕ່ວ່າຊິມາຫາ ຫາກບໍ່ມາຈັກເທື່ອ. ແມ່ນ. ແຕ່ເພິ່ນວ່າເພິ່ນມັກເພິ່ນຮັກນ້ອງເນາະ. ແມ່ນ ເພິ່ນວ່າເພິ່ນມັກເພິ່ນຮັກ ແລ້ວນີ້ແຫຼະ ມັກຮັກແລ້ວ ບັດນີ້ເວົ້າໄປທາງໃໝ່ແລ້ວ ເຍີ້ນໄປເລື້ອຍໆ ເລື້ອຍໆ. ໂດຍຕອນ ຕາມທີ່ບ່າວລາວໄດ້ຍິນມານີ້ກໍ ເພິ່ນກໍໜ້າຊິຫຶງຊິຫວງນ້ອງຫັ້ນແຫຼະ. ແມ່ນ. ເນາະ. ແມ່ນ. ບາດແລ້ວພັດບໍ່ມາ ຈັກເປັນແນວໃດ ຫຼືວ່ານ້ອງກໍບໍ່ໄດ້ມີຜູ້ໃໝ່ຕິ? ບໍ່ ບໍ່ມີ ຊ່ວງນັ້ນລົມແຕ່ເພິ່ນຜູ້ດຽວ ຊ່ວງນັ້ນ. ກໍຄືປິດໃຈກັບເພິ່ນເລີຍເນາະ ຕອນນັ້ນເນາະ. ແມ່ນ ປິດໃຈກັບເພິ່ນເລີຍ. ນ້ອງຈົນບໍ່ໄດ້ລົມໄດ້ຄຸຍກັບໃຜນະ ພີ່ນ້ອງເອີຍ. ແມ່ນ ບໍ່ເປີດໂອກາດໃຫ້ໃຜເລີຍ ຄິດວ່າເພິ່ນຊິຈິງຈັງຈິງໃຈ. ແມ່ນ. ນ້ອງແກ້ວໄດ້ຫຍັງແດ່ຈາກເພິ່ນ? ໄດ້ອັນ ທີ່ວ່າເປັນຊິ້ນເປັນອັນນະນ້ອງຫຼ້າ. ອໍ ໄດ້ເປັນຊິ້ນ. ເອົາເປັນຊິ້ນເປັນອັນຊະ. ບັດຫາໄດ້ງົວ ແລ້ວກະໄດ້ອັນໂທລະສັບນຳເພິ່ນ. ເທົ່ານັ້ນລະ. ໄດ້ງົວຈັກໂຕເນາະ? ໄດ້ງົວສອງໂຕ. ໂອ້ ໄດ້ງົວສອງໂຕກັບໂທລະສັບເຄື່ອງໜຶ່ງບໍ? ແມ່ນ. ອໍ ລະກັບເງິນເລັກໆນ້ອຍໆ ເພິ່ນໃຫ້ຊື້ກິນຫັ້ນນະ. ໂດຍ ເງິນຊື້ກິນເລັກໆນ້ອຍໆເນາະ. ໂດຍ. ໂທລະສັບກັບງົວ ງົວຕອນນັ້ນຊື້ຈັກພັນນະ? ຮອດໝື່ນຢູ່ບໍ? ໜ້າປະມານ 11 ບໍ 11 ພັນ. ນ້ອງເພິ່ນກໍຈຳບໍ່ຄ່ອຍໄດ້ພີ່ນ້ອງເອີຍ ສົງໄສໄປທຳງານມາແລ້ວກໍຈຳບໍ່ຄ່ອຍໄດ້ ດົນເຕີບ ໄປຕາກແດດ ທຳງານຕາກແດດນັ້ນແຫຼະ ກໍຈຳບໍ່ຄ່ອຍໄດ້. ໂດຍ ຊິໄປອີກຢູ່ບໍ່ນ້ອງຫຼ້າ? ກໍຍັງຊິໄປຫາເງິນມາເຮັດເຮືອນຢູ່. ຢາກເຮັດເຮືອນໃຫ້ແລ້ວ. ໂດຍ ເພາະວ່າເຮົາກໍໄດ້ແຕ່ໄມ້. ຫຼາຍຄູ່ຫຼາຍຄົນກໍບໍ່ຮູ້ຈັກນ້ອງເພິ່ນ. ນ້ອງແກ້ວເປັນລູກສາວຄົນທີເທົ່າໃດນີ້? ທີສອງ. ອໍ ຜູ້ທີສອງເນາະ. ແມ່ນ. ມີອ້າຍຫຼືມີເອື້ອຍ? ມີອ້າຍ. ໂອ້ ມີອ້າຍ ມີຄອບຄົວແລ້ວ? ຍັງ ເພິ່ນຍັງບໍ່ມີ. ແລ້ວມີນ້ອງຈັກຄົນບາດນີ້? ມີນ້ອງສອງຄົນ. ຍັງມີນ້ອງອີກສອງຄົນເນາະ. ແມ່ນ. ມື້ນີ້ຄືຊິອອກມາເປີດໃຈອີກເນາະ. ໂດຍ. ບໍ່ຢ້ານເຈີຄືເກົ່າບໍ່ນ້ອງຫຼ້າ? ກະບໍ່ຢາກໃຫ້ເຈີແລ້ວຄືເກົ່າກະ ເນາະ. ໂດຍ. ຢາກໃຫ້ເຈີຄົນທີ່ວ່າເຂົາຈິງຈັງຈິງໃຈ ແມ່ນ ແລ້ວກໍພ້ອມທີ່ຈະມາແບບວ່າ ແມ່ນ ຢາກໃຫ້ເຂົາຈິງໃຈພ້ອມເລີຍ ເວົ້າມື້ໃດຂໍໃຫ້ມັນເປັນມື້ນັ້ນເລີຍຫັ້ນນະ. ອໍ. ຄັນແບບຍາກວຽກກະເລື່ອນປະມານມື້ໜຶ່ງຫຼືສອງມື້ກໍໄດ້. ໂດຍ. ຄັນວ່າຍາກວຽກຫັ້ນນະ. ອັນນີ້ບັດເລື່ອນໄປຕະຫຼອດ. ແມ່ນ ອັນນີ້ເລື່ອນໄປຕະຫຼອດ ເລື່ອນໄປຕະຫຼອດ. ອໍ ຮອດມື້ແລ້ວເລື່ອນ. ແມ່ນ. ເລື່ອນອອກໄປ. ແມ່ນ. ເຂົາເອີ້ນວ່າມັນບໍ່ມີມື້ແຕ່ງເລີຍພີ່ນ້ອງເອີຍ ແບບນີ້ນະ. ໄຄຢູ່ພີ່ນ້ອງເອີຍ ອັນນີ້ກະທາງຕົວນ້ອງມັນກະຊິມີຄວາມຜູກພັນກັບທາງດ້ານຈິດໃຈເນາະ ແບບວ່າການໄດ້ເວົ້າໄດ້ຄຸຍກັບເຂົາກະບາງທີກະ ມັນກະເກີດຄວາມຮູ້ສຶກດີໆຕໍ່ກັນນັ້ນແຫຼະພີ່ນ້ອງເອີຍ ເພາະວ່າຄຸຍກັນຄູ່ມື້ຄູ່ມື້ຫັ້ນນະ ຄົນເຮົາມັນກະຕ້ອງເຮັດໃຫ້ຫວັ່ນໄຫວຢູ່ແລ້ວລະ ແມ່ນບໍ່ນ້ອງຫຼ້າ? ໂດຍ. ແຕ່ຕອນນີ້ລືມເພິ່ນແລ້ວບໍ່? ກະລືມແດ່ ບໍ່ລືມແດ່. ລືມແລ້ວ? ກະຍັງບໍ່ລືມແດ່ນະ ເພາະວ່າ ອໍ ອັນນັ້ນໃຫ້ເພິ່ນໝົດແລ້ວເດ. ໂດຍ ຄັນເພິ່ນນັ້ນກັບມາອີກເດ້ ຍັງຊິລົມຢູ່ບໍ່? ກະ ເວົ້າຕົງນີ້ໄດ້ ເວົ້າຕົງໆໄດ້ນ້ອງຫຼ້າ. ກະຢາກຄາຍດອກໜ້ອຍໜຶ່ງນີ້ກະ ເພາະວ່າເພິ່ນອັນນັ້ນລະເດ ຢ້ານເປັນຄືເກົ່າ. ແມ່ນ. ມັນບໍ່ຄືເກົ່າ ຄັນວ່າເປັນໄປໄດ້ກໍຂໍໃຫ້ເປັນຜູ້ໃໝ່ຊະເນາະ. ໂດຍ. ການທີ່ວ່າເອົາມາເປີດໃຈກໍເພື່ອວ່າຢາກເຈີຜູ້ໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກໍໜ້າຊິແບບພໍແລ້ວແຫຼະກັບຄົນນີ້ຫັ້ນນະ. ແມ່ນ. ໜ້າຊິພໍຊິອີ່ມກັບຜູ້ນີ້ວ່າຊັ້ນຊະ. ກໍບໍ່ເປັນຫຍັງ ອັນນີ້ກໍ ແລະນ້ອງມີໂທລະສັບຢູ່ບໍ່ຕອນນີ້ນະ? ໂທລະສັບບໍ່ມີແລ້ວ ເພາະວ່າໂທລະສັບມັນແບບມັນພັງແລ້ວ ມັນເພແລ້ວນະ. ໂອ້ ໂທລະສັບກໍບໍ່ມີບາດນີ້ພີ່ນ້ອງເອີຍ. ເຮັດແນວໃດບາດນີ້ ຖ້າເກີດວ່າຜູ້ບ່າວ ຫຼືວ່າໜຸ່ມໆເພິ່ນນີ້ ຢາກເວົ້າຢາກຄຸຍກັບນ້ອງເປັນການສ່ວນໂຕເດ້ຊະ ຊິຕິດຕໍ່ທາງໃດໄດ້ກ່ອນບາດນີ້? ເປັນນ້ອງບໍ່ ຫຼືເປັນແມ່? ຫຼືເປັນແມ່ເຖົ້ານ້ອງບໍ່? ມີຂໍ້ມູນຕິດຕໍ່ໃຫ້ເພິ່ນຢູ່ບໍ່? ກໍບໍ່ມີຄືກັນແຫຼະ ອັນນີ້ກໍ ບໍ່ມີ. ໂດຍ. ໃຜເດ້ຊິໃຈດີໃຈສະປອດເນາະ ບາດນີ້ແບບຊື້ໂທລະສັບໃຫ້ນ້ອງເພິ່ນຫັ້ນນະ ພີ່ນ້ອງເອີຍ. ຄັນເພິ່ນຊື້ໂທລະສັບໃຫ້ນີ້ ຊິເອົາບໍ່ນ້ອງຫຼ້າ? ເລື່ອງເອົານີ້ ເອົາ ເອົາ ຄະແນນແບບຕິດຕໍ່ຫາກັນຫັ້ນນະ ແບບລົມຫັ້ນນະ. ເອົາໂທລະສັບ ແລະ ເອົາຄົນນຳບໍ່? ເອົາເບິດທັງສອງ. ເອົາເບິດທັງສອງ. ເພາະວ່າໜຶ່ງມານີ້ ຄົນທີ່ເຂົາຊິຊື້ຂອງໃຫ້ເຮົານີ້ ເຂົາກໍຕ້ອງມີໃຈເຮົາຫັ້ນແຫຼະ. ແມ່ນ. ມີໃຈເຮົາ ແອບມັກແອບຊອບເຮົາ ຫຼືບາງຄົນເຂົາກໍອາດຈະສົງສານເຮົາ. ແມ່ນໆ. ຢາກໃຫ້ນ້ອງນີ້ໄດ້ມີໂອກາດໄດ້ພົບໄດ້ພໍ້ຄົນດີໆ ບາງຄົນເພິ່ນກໍແບບຜູ້ໃຫຍ່ຫັ້ນນະ. ໂດຍ. ເທື່ອເພິ່ນມີຈິດໃຈແບບວ່າໃຈບຸນຫັ້ນນະ ເພິ່ນກໍຢາກໃຫ້ນ້ອງນີ້ໄດ້ເວົ້າໄດ້ຄຸຍກັບຄົນອື່ນ ໄດ້ເຈີຄົນດີໆ ແນວນີ້. ໂດຍ. ກໍເລີຍແບບເສຍສະຫຼະຊະ ຫຼືວ່າຊື້ໂທລະສັບໃຫ້ນ້ອງຊະເຄື່ອງໜຶ່ງ ໂດຍ ແນວນີ້ ໂດຍທີ່ບໍ່ຄິດຫຍັງ ແບບນີ້ກໍມີ. ໂດຍ ໂດຍ. ແຕ່ບາງຄົນເຂົາກໍ ຖ້າຊື້ໂທລະສັບໃຫ້ແລ້ວ ເຂົາກໍ ຢາກໄດ້ເຮົາຫັ້ນແຫຼະ ຫຼືວ່າຢາກໄດ້ໃຈເຮົາແບບນີ້ນະ. ແມ່ນ ຢາກຮູ້ຈັກເຮົາແບບນີ້ກໍມີ ມີຫຼາຍກໍລະນີຫັ້ນນະ. ໂດຍ. ແລະທາງນ້ອງອອກມາເປີດໃຈມື້ນີ້ນີ້ ຊິເລືອກບໍ່ ຊິເປັນຜູ້ບ່າວລາວບ່າວໄທນີ້ ຕ້ອງເລືອກບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ເລືອກ. ບໍ່ເລືອກເນາະ. ແມ່ນ. ເລື່ອງອາຍຸເດ້ນ້ອງຫຼ້າ? ບໍ່ຈຳກັດອາຍຸນະ. ບໍ່ຈຳກັດເນາະ. ໂດຍ. ຂໍພຽງແຕ່ວ່າເຂົາແບບວ່າ ຮັກເຮົາຈິງຫັ້ນນະ ແບບຮັກຈິງຈັງ ແບບບໍ່ເຂົ້າມາຕົວະຫັ້ນນະ. ຄືຄົນກ່ອນເນາະ. ແມ່ນ. ຄົນກ່ອນນີ້ນ້ອງກໍຄິດມັກເພິ່ນຢູ່ບໍ່? ກະມັກ ເພາະວ່າເພິ່ນກະໃຫ້ຫຼາຍຢ່າງຢູ່ເດ້ ເພິ່ນກະ ອໍ ຄືເພິ່ນສະແດງໃຫ້ເຫັນຢູ່ເນາະ. ແມ່ນ. ຕົວນ້ອງກໍໜ້າຊິເຊື່ອໃຈຕົງນີ້ວ່າ ແມ່ນ ເຂົາກໍໜ້າຊິມັກເຮົາອີ່ຫຼີຫັ້ນນະ. ແມ່ນ. ບັດແລ້ວບັດ ຖືວ່າບຸນບໍ່ຮອດເນາະ ບຸນບໍ່ຮອດ ແມ່ນ ບຸນບໍ່ຈອດກັນຫັ້ນແຫຼະ. ເຂົາຮຽກວ່າສິນບໍ່ສະເໝີກັນພີ່ນ້ອງເອີຍ. ບາງທີກໍບຸນນ້ອງບໍ່ຮອດເພິ່ນ ແມ່ນ ຫຼືບຸນເພິ່ນບໍ່ສົມນ້ອງກໍມີແບບນີ້ຫັ້ນນະ. ເພາະວ່າຮັກຕ່າງໄວນີ້ມັນກໍຢາກຍາກແດ່ຈັກໜ້ອຍນະພີ່ນ້ອງເອີຍ. ແມ່ນ ແຕ່ວ່າໃຈເຖິງໃຈສະປອດແລ້ວກໍບໍ່ຍາກເດ້. ແມ່ນ. ນ້ອງກໍຄິດວ່າເພິ່ນຊິມາຫາອີ່ຫຼີຢູ່ບໍ່? ແມ່ນ ກະຄິດວ່າເພິ່ນຊິມາຫາອີ່ຫຼີ. ເຄີຍຄິດແຫຼະເນາະ. ໂດຍ. ແຕ່ມັນກໍບໍ່ເປັນຄືຄິດ. ແມ່ນ. ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ກໍເປັນກຳລັງໃຈໃຫ້ນ້ອງເພິ່ນ ຄືເປີດໃຈມື້ນີ້ ໂດຍ ກໍເພື່ອວ່າຊິເຈີຄົນໃໝ່ແຫຼະພີ່ນ້ອງເອີຍ. ແມ່ນ. ຄົນໃໝ່ນີ້ກໍຄົນທີ່ແບບວ່າຈິງຈັງ ແລ້ວກໍຈິງໃຈໄດ້ເນາະ ວ່າແບບ ໂດຍ ພ້ອມເລີຍຫັ້ນນະ. ທາງນ້ອງກໍພ້ອມທີ່ສະຫຼະໂສດບໍ່? ກະພ້ອມ. ຊິຄຸຍກັນດົນບໍ່ນ້ອງຫຼ້າຮອບນີ້? ກະຄຸຍກັນໄປເລື້ອຍໆ ເລື້ອຍໆແຫຼະ. ຄຸຍກັນໄປເລື້ອຍໆ. ໂດຍ. ຄິດວ່າຊິໃຊ້ເວລາຈັກເດືອນນ້ອງ ສາມາດທີ່ແບບວ່າຊິລົງເອີຍກັບເພິ່ນ ແລ້ວກໍຕົກລົງປິດໃຈກັບເພິ່ນ ຖ້າວ່າເພິ່ນເຮັດໄດ້ຄືຄົນກ່ອນຫັ້ນນະ ແບບຄອຍດູແລເຮົາ ແລ້ວກໍຊັບພອດເຮົາແບບຄົນທີ່ນ້ອງລົມທີ່ຜ່ານມາຫັ້ນນະ? ປະມານ 3 ເດືອນ ຫຼື 2 ເດືອນນັ້ນແຫຼະ. ຄືເຂົາເຮັດໄດ້ເດ້ ແຕ່ວ່າ ແມ່ນ. ເຂົາເຮັດໃຫ້ນ້ອງເຫັນໄດ້ ແຕ່ວ່າ ແມ່ນ ເຂົາມາຫານ້ອງບໍ່ໄດ້. ແມ່ນ. ບໍ່ຮູ້ວ່າເຫດຜົນຫຍັງ. ໂດຍ ແມ່ນ. ຫັ້ນນະເນາະ ຄັນເຮົາຊິເວົ້າໄປ ໂດຍ ເຮົາກໍບໍ່ກ້າປັກປຳເຂົາ ເຮົາບໍ່ມີຫຼັກຖານພີ່ນ້ອງ. ໂດຍ ແມ່ນ. ແຕ່ເຮົາກໍໄດ້ຍິນມາແວ່ວໆຢູ່ຫັ້ນນະ ສຳລັບຄົນນີ້ນະ ວ່າເພິ່ນບໍ່ໄດ້ມີແຕ່ນ້ອງຄົນດຽວຫັ້ນນະ. ອັນນີ້ບ່າວລາວໄດ້ຍິນມາ. ໂດຍ. ແນວນັ້ນ ເພາະວ່າຢູທູບເຂົາກໍເວົ້າໃຫ້ຟັງຄືກັນ. ອັນນີ້ໄດ້ຍິນມາຈາກຢູທູບໃດ໋. ໂດຍ ໂດຍ. ເພິ່ນວ່າຂໍວ່າ ບໍ່ໃຫ້ເວົ້າເດີ ເພິ່ນວ່າ. ຂ້ອຍຊິເວົ້າໄປໃສວະ? ແບບນີ້ກໍມີເນາະວ່າ ອັນແລ້ວມັນກໍເລີຍແບບບໍ່ທ່ວງບໍ່ເຖິງ ແບບຢາກລ້ຽງຫຼາຍຄົນຫຼາຍ ມັນບໍ່ທ່ວງບໍ່ເຖິງພີ່ນ້ອງເອີຍ. ຢ່າຫາຮຽນເຮັດເນາະ ຄົນເຮົານະ ຄັນຄິດວ່າບໍ່ມີກຳລັງພໍແລ້ວຢ່າໄປເຮັດພີ່ນ້ອງເອີຍ. ກັບຜູ້ສາວສ່ຳນ້ອຍຊ້ຳ ເຮົາຕ້ອງໄດ້ຮັກແພງເຂົາ ແລ້ວກໍເອົາອົກເອົາໃຈເຂົາໄດ໋. ແມ່ນ. ຜູ້ສາວສ່ຳນ້ອຍນີ້ເຂົາມີສິດເລືອກຢູ່ແລ້ວ ແມ່ນບໍ່ນ້ອງຫຼ້າ? ແມ່ນ. ເພາະວ່າມັນມີສິດເລືອກຫຼາຍຢ່າງເດ້ ອັນນີ້. ໂດຍ ຄັນແມ່ນວ່າເພິ່ນຈິງຈັງຈິງໃຈກັບນ້ອງນີ້ ນ້ອງກໍພ້ອມທີ່ຈະຢຸດຢູ່ກັບເພິ່ນເນາະ. ແມ່ນ. ຫັ້ນນະ ພີ່ນ້ອງເອີຍ ເພິ່ນກໍພ້ອມທີ່ຈະມອບໃຈໃຫ້ ວ່າຊັ້ນຊະ. ໂດຍ. ໂທດເດີ ພໍ່ແມ່ຂອງນ້ອງກໍຍັງເບິດເນາະ? ຍັງແຕ່ແມ່. ໂອ້ ພໍ່ນີ້ເລີກລາກັນບໍ່? ພໍ່ເພິ່ນເສຍເດ້. ໂອ້ ຊີວິດນ້ອງເພິ່ນກໍໜ້າສົງສານເດ້ພີ່ນ້ອງເອີຍ ແບບພໍ່ເສຍ ເຫຼືອແຕ່ແມ່. ໂດຍ. ແມ່ນີ້ເປັນທັງພໍ່ເນາະ ທັງພໍ່ທັງແມ່. ແມ່ນ. ນ້ອງແກ້ວນະຮຽນຈົບຫ້ອງໃດນີ້? ຮຽນຈົບ ແບບຮຽນ ບໍ່ໄດ້ຮຽນນະ ແບບສະຫຼະໃຫ້ນ້ອງຮຽນນະ. ເພາະວ່ານ້ອງກໍເຂົ້າຮຽນ ສະຫຼະໃຫ້ນ້ອງຮຽນ. ໂດຍ ໂດຍ. ຊ່ວງນັ້ນກໍແບບບໍ່ມີແດ່ນະ. ໂອ້ ບໍ່ມີແດ່. ໂດຍ ກໍເລີຍບໍ່ໄດ້ຮຽນ. ຫຼັງໃດເຮືອນຂອງນ້ອງກັບແມ່ນີ້? ບໍ່ມີແມ່ນບໍ່? ຍັງບໍ່ມີ ເພາະວ່າ ຢູ່ເຮືອນມູນແມ່ນບໍ່ນີ້ນະ? ແມ່ນ. ອໍ ກໍຄືຍັງຢູ່ເຮືອນພໍ່ເຮືອນແມ່ ຄືເຮືອນອັນຕາເຮືອນຍາຍຫັ້ນແຫຼະພີ່ນ້ອງເອີຍ. ແມ່ນ. ຍັງອາໄສຢູ່ເຮືອນມູນວ່າຊັ້ນ. ອັນຄືເຮືອນຫຼັງນີ້ກໍເປັນເຮືອນແບບລະບ່າວລະສາວບໍ່? ແມ່ນ. ອໍ ເຮືອນລະບ່າວລະສາວ. ພວກລະບ່າວລະສາວບັດນີ້ເຮືອນມີຊານເບິດແລ້ວເນາະ. ແມ່ນ. ເຫຼືອແຕ່ນ້ອງ ກັບແມ່ ໄປຫາເງິນໝ່ອງໃດນີ້ ໄດ້ຫຼາຍລ້ານບໍ່ນ້ອງຫຼ້າ ໄປຮອດວຽງນະ? ກະປະມານ 3-4 ລ້ານນີ້ແຫຼະ ແມ່ຊື້ໄມ້ໄວ້. ໂອ້ຍ ໄດ້ 3-4 ລ້ານ ພີ່ນ້ອງເອີຍ ຄັນເປັນ 3-4 ລ້ານບາດນີ້ຍັງ ໂອ້ຍ ຍັງຊິດີໃຈນຳຢູ່ໄດ໋ເນາະ. ໂດຍ. 3-4 ລ້ານກີບ ເງິນບ້ານເຮົາຊ້ຳ ພໍປານນັ້ນແຫຼະພີ່ນ້ອງເອີຍ ຊິໄດ້ພໍເທົ່າໃດ ຊື້ໄມ້ກໍດີ ຫາກໍໄດ້ແຕ່ໄມ້ບໍ? ໂດຍ ຫາກໍໄດ້ແຕ່ໄມ້. ເສົາກໍບໍ່ທັນໄດ້ໄດ້. ຍັງບໍ່ທັນໄດ້ເທື່ອ. ເອົາແບບນີ້ຊະ ອັນນີ້ຊິຖາມຈາກໃຈນ້ອງເພິ່ນເນາະ. ໂດຍ. ກໍມີແບບໜຸ່ມໆນີ້ ເພິ່ນພ້ອມທີ່ຈະດູແລນ້ອງນີ້ ເຮັດເຮືອນເຮັດຊານໃຫ້ນີ້ ແບບວ່າບໍ່ຢາກເວົ້າຍາວ ບໍ່ຢາກລົມຍາວ ບໍ່ຢາກລົມດົນນີ້ ຢາກມາໝັ້ນມາໝາຍ ມາຕົບມາແຕ່ງ ນ້ອງຊິພ້ອມບໍ່? ກະພ້ອມ ພ້ອມ ຄະແນນແບບໄປຢູ່ແລ້ວບໍ່ໃຫ້ຕົບບໍ່ໃຫ້ຕີຫັ້ນນະ ແບບໃຫ້ຮັກເຮົາຫັ້ນນະ. ໂອ້ ນ້ອງຢ້ານແບບນັ້ນບໍ່? ແມ່ນ. ໃຫ້ຮັກໃຫ້ແພງ ບໍ່ໃຫ້ໃຊ້ຄວາມຮຸນແຮງກັບເຮົາເນາະ. ແມ່ນ. ກະແມ່ນນັ້ນແຫຼະພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນກະແບບວ່າຢາກໃຫ້ກຽດຜູ້ຍິງຫັ້ນແຫຼະເນາະ ຢາກໃຫ້ຖືເປັນຄວາມລູກຜູ້ຊາຍຫັ້ນແຫຼະພີ່ນ້ອງເອີຍເນາະ ບໍ່ຢາກໃຊ້ຄວາມຮຸນແຮງກັບເຂົາ. ຄັນວ່າຢາກຮ້າຍຢາກອີ່ຫຍັງອີ່ຫຼີກະຄືຍ່າງໜີຈາກກັນຫັ້ນນະ ໃຈດີຈັ່ງກັບມາຫາກັນ. ນ້ອງກະເຄີຍຢູ່ບໍ່ ແບບວ່າຖືກຜູ້ຊາຍໃຊ້ຄວາມຮຸນແຮງກັບນ້ອງ ເຄີຍຢູ່ບໍ່? ກໍບໍ່ເຄີຍ ກໍແບບບໍ່ຢາກໃຫ້ເຮົາ ບໍ່ຢາກໃຫ້ເຮັດຫັ້ນນະ. ຢ້ານເນາະ. ແມ່ນ ຢ້ານ ເປັນຄືຄົນອື່ນເຂົາແບບນີ້. ແມ່ນ ເຫັນແຕ່ຄົນອື່ນແລ້ວເຂົາຕີຫັ້ນນະ. ອໍ ແມ່ນຢູ່ ນ້ອງເພິ່ນກະຢ້ານພີ່ນ້ອງເອີຍ. ພວກນ້ອງໆສອງຄົນນີ້ຍັງເຂົ້າໂຮງຮຽນແມ່ນບໍ່? ກະຍັງ ແຕ່ວ່າຕອນນີ້ນະ ກະຍັງເຂົ້າຢູ່. ນ້ອງແກ້ວກໍຄິດແບບວ່າຢາກໄປໄທຢູ່ບໍ່? ໄປທຳການທຳງານຢູ່ໄທຢູ່ບໍ່? ກະຄິດຢາກໄປ. ມີພາສປອດຢູ່ບໍ່? ຍັງບໍ່ໄດ້ມີ. ຍັງບໍ່ມີເນາະ. ໂດຍ. ຍັງບໍ່ມີ ບໍ່ທັນໄດ້ເຮັດຈັກເທື່ອ. ແມ່ນ. ໂອ້ ເຮັດພາສປອດຄຸມື້ນີ້ກໍແພງເດີພີ່ນ້ອງເດີ 6,000 ບາດພຸ້ນເດີ ເຮັດດ່ວນນີ້ 6,000 6,500 ພຸ້ນ ແລ້ວແຕ່ຜູ້ຊິເວົ້າເອົາຫັ້ນນະ. ແຕ່ບໍ່ຮູ້ຄຸມື້ນີ້ມັນຊິໄດ້ຫຼືບໍ່ ຖ້າທຳມະດາກໍ 3,000 ເປັນເດືອນຈັ່ງໄດ້ ຢູ່ບ້ານເຮົາມັນແພງນະ ເຮັດບັດກໍດີ. ໂອເຄ ຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຝາກທາງໜຸ່ມໆເນາະ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມ ກໍຖ້າເກີດວ່າພີ່ນ້ອງເອີຍເນາະ ຄິດວ່າເຈົ້າຂອງນີ້ ພ້ອມທີ່ຈະດູແລນ້ອງ ແລ້ວກໍມີຄວາມສາມາດຫັ້ນນະເນາະ ຄິດວ່າເຈົ້າຂອງນີ້ມີເຄຣດິດ ມີຟາເວີ ສາມາດດູແລນ້ອງເພິ່ນໄດ້ຢ່າງສຸກສະບາຍເນາະ ເຮັດເຮືອນເຮັດຊານໃຫ້ ພ້ອມຊິມາປິດໃຈນ້ອງ ມາຕົບມາແຕ່ງນ້ອງໄດ້ ເພິ່ນວ່າ ແລ້ວກໍໄປຢູ່ນຳໄດ້ບໍ່ນ້ອງ? ກະໄດ້. ໄດ້ເນາະ. ກະຄືທີ່ເວົ້າ ໂດຍຂໍພຽງແຕ່ບໍ່ໃຫ້ຕົບໃຫ້ຕີເນາະ ໄປຢູ່ນຳແລ້ວບໍ່ໃຫ້ຕົບໃຫ້ຕີ ແລ້ວກໍແບບວ່າ ໂດຍ ມາຕົບມາແຕ່ງຫັ້ນນະ ພີ່ນ້ອງເອີຍ ຕາມຮີດຕາມຄອງຢູ່ບ້ານນີ້ນະເນາະ. ກໍຕາມນັ້ນແຫຼະເນາະ ຝາກກົດໄລກົດແຊພີ່ນ້ອງເອີຍ ສຸດທ້າຍກໍໃຫ້ນ້ອງເພິ່ນຢູ່ດີມີແຮງເນາະ ສົມຮັກສົມຫວັງ ແລະ ໄດ້ເຈີແຕ່ແບບວ່າ ໂດຍ ຜູ້ຫຼັກຜູ້ໃຫຍ່ເນາະ ໜຸ່ມໃຫຍ່ໃຈດີໃຈສະປອດນັ້ນແຫຼະ ທີ່ທັກເຂົ້າມາຈີບ ນ້ອງເປັນຜູ້ສາວບ້ານໆ ພີ່ນ້ອງເອີຍເນາະ ຜິວແບບວ່າ ເຂົາຮຽກວ່າຜິວດຳຫຍັງນ້ອງນີ້? ຜິວສອງສີ. ຜິວສອງສີ. ໂດຍ. ເປັນຄົນຜິວສອງສີ. ໂດຍ. ແຕ່ບໍ່ໄດ້ສອງໃຈເນາະ. ໂດຍ ໃຈດຽວ. ໃຈດຽວ. ໃຈດຽວພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີເນາະ ຢູ່ດີມີແຮງ ຮັກແພງແບ່ງປັນກັນພີ່ນ້ອງເອີຍເນາະ. ກະຂໍ້ມູນການຕິດຕໍ່ກະຄືເວົ້າຫັ້ນແຫຼະ ຕ້ອງມີຄົນໃດຄົນໜຶ່ງທີ່ວ່າກ້າແຫຼະພີ່ນ້ອງເອີຍເນາະ ກ້າທີ່ຈະຊັບພອດໃຫ້ນ້ອງເພິ່ນເນາະ. ໂດຍ. ປວດຂາບໍ່? ດົນແລ້ວປວດຂາບໍ່? ສະບາຍດີນ້ອງ ສະບາຍດີ. ໂດຍ ສະບາຍດີ.